ອັນນີ້ພີ່ນ້ອງເອີຍ ນ້ຳກໍມາ ເອົາ ວ້າ ຂອບໃຈ ໂດຍ ເອົາ ຂອງເຈົ້າ ຂອບໃຈ ລອງແກະເບິ່ງເນາະ ມັນຄືອີຫຍັງວະ? ເອົ້າ ຕົວະໄດ້ໃສ ໃຫ້ບໍ່ໄດ້ຕົວະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາ ເຮົາເຂົ້າມາທາງບ້ານແກ້ງທອງເນາະ ມາບ້ານນ້ອງຫົວຫັ້ນແຫຼະພີ່ນ້ອງເອີຍເນາະ ຜູ້ໂຊກດີເນາະ ຄົນຕໍ່ໄປກໍຄືນ້ອງຫົວກັບໝູ່ເພິ່ນພີ່ນ້ອງເອີຍ ໝູ່ເພິ່ນທີ່ວ່າເປັນຄູຫັ້ນເດ້ພີ່ນ້ອງເອີຍເນາະ. ລາວກໍໂຊກດີຄືກັນມື້ນີ້ເນາະ ໄດ້ຮັບເງິນຈາກແມ່ນີເນາະ ຜູ້ທີໜຶ່ງກໍຄືເຮົາໄປມອບໃຫ້ລຽບຮ້ອຍແລ້ວ ກໍຄືນ້ອງນ້ຳເນາະ ກັບນ້ອງສາວລາວເນາະພີ່ນ້ອງເນາະ. ຜູ້ທີສອງກໍຄືນ້ອງຫົວ ແລະ ກັບໝູ່ເພິ່ນເນາະ. ນ້ອງຫົວນີ້ໄດ້ຢູ່ 250 ໂດລາເນາະພີ່ນ້ອງ ໄດ້ຢູ່ 5,150,000 ເນາະ. ແລ້ວກໍໝູ່ນ້ອງຫົວນະ ທີ່ວ່າເປັນຄູນະ ໄດ້ຢູ່ 50 ດອນ 50 ດອນນີ້ກໍໄດ້ຢູ່ 1,050,000 ເນາະພີ່ນ້ອງເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເດີທາງແມ່ນີເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ ກໍຂໍໃຫ້ແມ່ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າແມ່ຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ ພ້ອມຄອບຄົວຫັ້ນແຫຼະເນາະ ພ້ອມທີມງານເນາະ ທີ່ວ່າຊົດຊ່ວຍນ້ອງໆເພິ່ນເຂົ້າມາເດີແມ່ເດີເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມື້ນີ້ເຮົາຊິບໍ່ໃຫ້ເພິ່ນແບບທຳມະດາພີ່ນ້ອງເນາະ ໃຫ້ທຳມະດາມັນກະບໍ່ຄັກປານໃດພີ່ນ້ອງເອີຍເນາະ. ມື້ນີ້ຊິເຮັດແບບເປັນເຊີໄພເອົາພີ່ນ້ອງເອີຍເນາະ ຊິເຮັດເອົາເງິນໃສ່ກ່ອງ ກ່ອງເຂົ້າພີ່ນ້ອງເອີຍເນາະ ກ່ອງເຂົ້າແບບນີ້ເລີຍເນາະ. ດຽວຊິໃຫ້ເບິ່ງພີ່ນ້ອງເອີຍ ນີ້ກ່ອງເຂົ້າ ນີ້ໃສ່ກ່ອງເຂົ້າແບບນີ້ເນາະ ແລ້ວກໍຊິເອົານ້ຳໃສ່ ເຮົາຊື້ນ້ຳມາເນາະ ນ້ຳດື່ມນີ້ແຫຼະ ນ້ຳກິນນະ ເວົ້າງ່າຍໆ ນ້ຳ ດຽວໆ ໃຫ້ເບິ່ງກັນພີ່ນ້ອງ ນີ້ໃສ່ນ້ຳແບບນີ້ເນາະ ພີ່ນ້ອງເອີຍ ນີ້ແຫຼະ ໃສ່ກ່ອງແບບນີ້ ໃສ່ກ່ອງແບບນີ້ ແລ້ວກໍໃສ່ນ້ຳເຂົ້າໄປເນາະ ເບິ່ງກ່ອນພີ່ນ້ອງເອີຍເນາະ. ເອົາອັນນີ້ ເອົານ້ຳໃສ່ອັນນີ້ກ່ອນ ເອົານ້ຳໃສ່ກ່ອງກ່ອນພີ່ນ້ອງເອີຍ. ນີ້ມັນກໍໜັກພໍສົມຄວນຢູ່ເດ້ເນາະ ກໍຄືເດ້ພີ່ນ້ອງເອີຍ ກ່ອງເຂົ້າວິເສດພີ່ນ້ອງເອີຍເນາະ ກ່ອງເຂົ້າວິເສດ ກ່ອງເຂົ້າວິເສດ. ເອົາເງິນໃສ່ກ່ອນບັດນີ້ເນາະ ເອົາເງິນໃສ່ຂອງນ້ອງຫົວ 5,150,000 ຂອງນ້ອງຫົວ. ນີ້ເນາະ ຂອງນ້ອງຫົວ ປຶກນີ້ມີຢູ່ 5 ລ້ານກີບພີ່ນ້ອງເອີຍເນາະ. ອັນນີ້ 150,000 ເນາະ ຂອງນ້ອງຫົວ. ເອົາໄວ້ຢູ່ພື້ນພຸ້ນແຫຼະພີ່ນ້ອງເອີຍເນາະ. ກ່ອງກັບເຂົ້າວິເສດ ອັນນີ້ຂອງນ້ອງອັນນັ້ນນະ ຂອງໝູ່ເພິ່ນນັ້ນແຫຼະເນາະ ທີ່ວ່າເປັນຄູຫັ້ນແຫຼະພີ່ນ້ອງເອີຍເນາະ 1,050,000 ເນາະ. ຮັດເປັນກ່ອນ ຮັບຍາກເດີບາດນີ້ ກ່ອງກັບເຂົ້າ. ຂອງນ້ອງຫົວນີ້ເນາະ ເອົາແມ່ນ ຂອງນ້ອງຫົວບໍ່ຮັດເນາະ ຈັກໜ້ອຍຊິບໍ່ຈື່ ຫຼົງນີ້ງານເຂົ້າແລ້ວພີ່ນ້ອງເອີຍເນາະ. ໄປ ບາດນີ້ໄປເຮືອນນ້ອງຫົວກັນເລີຍພີ່ນ້ອງເອີຍເນາະ ພຸ້ນແຫຼະ ເພາະວ່າເຮົາມາຮອດແລ້ວ ເຮົາມາອັດຄລິບຢູ່ນີ້ເນາະ ໃກ້ໆເຮືອນລາວນີ້ແຫຼະພີ່ນ້ອງເອີຍເນາະ. ໄປ ໄປເຮືອນໄປຊານລາວພຸ້ນແຫຼະພີ່ນ້ອງເອີຍ. ໂດຍ ຜູ້ເຮືອນເພິ່ນກະວິດເຮືອນຫຼັງນີ້ໄປເນາະ ແລ້ວກະຊິຮອດເຮືອນນ້ອງຫົວປະມານ 600-700 ແມັດພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ໄປເບິ່ງນຳກັນເນາະ ວ່ານ້ອງເພິ່ນເຮັດຫຍັງຢູ່. ໂດຍ ອ້າວ ຕອນນີ້ກໍມາຮອດເຮືອນນ້ອງຫົວແລ້ວ. ສະບາຍດີ. ພຸ້ນທາງໝູ່ນ້ອງຫົວເນາະ. ສະບາຍດີເດີ. ຈັກຊື່ຈັ່ງໃດ ຂໍເຮົາບໍ່ຈື່ ບໍ່ຈັກຮອດຊື່ລາວ. ມະນີວົງ. ນ້ອງມະນີວົງບໍ? ເອົາ ຂໍອະນຸຍາດແດ່ເນາະ. ຕົ້ມແຕ່ດົນແລ້ວບໍ່ນີ້ນະ? ຫາກະຕົ້ມ. ມາພີ້ນ້ອງມະນີວົງ. ໃກ້ຊິສຸກແລ້ວບໍ່? ແມ່ນ. ໄປຂາຍຢູ່ໃສນີ້? ເລາະຂາຍແຖວບ້ານແດ່ກັບບ້ານນອກ. ຂາຍແຖວໃນບ້ານນີ້ບໍ່? ແມ່ນ. ຂາຍຖົງເທົ່າໃດ? ຖົງ 10 ພັນ. 20 ຕິ? ແຖວນີ້. ຮະ? ແຖວນີ້ຂາຍຖົງ 20 ເຂົາບໍ່ຊື້. ແຕ່ ໂດຍ ເຂົາ ສະບາຍດີອີກຮອບໜຶ່ງເດີ. ມາແຕ່ໃສນະ? ມາແຕ່ກົນມັນ. ແຕ່ກົນມັນ. ແມ່ນ. ພາກິນເຂົ້າບໍ່? ແມ່ນ. ເບິ່ງ ຈຳເບິ່ງໂມງກ່ອນ. ບ່າຍໂມງແລ້ວນີ້. ໂອ້ຍ ບໍ່ຮອດບ່າຍໂມງເນາະ ຫາກະ 12 ໂມງກວ່າໆ ພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ໄປຂາຍນຳລາວບໍ່? ເຈົ້າບໍ່ໄດ້ໄປຂາຍນຳລາວບໍ່? ລາວໄປ ກໍມື້ນີ້ຂາຍກົນມັນ. ໂອ້ ຈັກໄດ້ນະ ມາເອົາໄດ້ເຍີະ. ສະແດງວ່ານ້ອງຫົວໄປອັນນັ້ນຜູ້ດຽວ. ແມ່ນ ຈັກໄດ້ເນີ. ອີຫາ ເອົາສະໄລຈັງຈົວນະ. ສາວນີ້ນະ ຄຸ້ນໆຢູ່ ມື້ນັ້ນລາວເຄີຍມາຢູ່ແລ້ວເນາະ. ຮະ? ເຈ້ ເຈດາ ເຈດາຄ່ະ. ເຈ້ ແມ່ ແມ່ຄ້າລົດໄດ້ນີ້ໄດ໋. ໂອ້ ແມ່ຄ້າລົດ. ອໍ ແມ່ນ ໂທ້ ເລີຍແຕ່ຄລິບກະ ຢາກໄດ້ຢູ່ລົດຈັກຄັນໜຶ່ງເນາະ. ບໍ່ມີເງິນຊື້ດອກພີ່ນ້ອງເອີຍ. ມາເດີ ຈັງສະໄລເຈີເກີວ່າ ເຊ ມາຊິມນະແມ່. ຍັງບໍ່ທັນສຸກອະ. ຮະ? ຍັງບໍ່ທັນສຸກ. ຈັກນາທີມັນສຸກ? ຈັກໜ້ອຍ. ຈະຕົ້ມແຕ່ຕອນໃດນີ້ນະ? ມັນຍັງຄືເອົາກະສອບເຂົ້າມ້ຽນນີ້ນະ. ຮະ? ມັນບໍ່ມີຜ້າ ມັນເລີຍ ບໍ່ມີຜ້າ. ເອົາຜ້າມັນຫາຍ. ແມ່ນ ຍັງບໍ່ທັນສຸກຈັກໜ້ອຍ. ຜ້າຍັງຄືອັນ ມັນບໍ່ຢູ່ແຫຼະ ມັນຫາຍແຫຼະ ຄົນລັກໄປບໍ່? ສຽງຂ້ອຍຢາກປ່ຽນອີກແລ້ວພີ່ນ້ອງເອີຍເນາະ. ສຽງຂ້ອຍຢາກປ່ຽນອີກແລ້ວ ບາດນີ້ຕາຍໂລດ. ຊື້ມາເທົ່າໃດນີ້ຫົວ? ສອບໜຶ່ງ 180,000. 180,000. ແມ່ນ. ບາດນີ້ໄດ້ກຳໄລເທົ່າໃດ? ຍັງບໍ່ທັນໄດ້ນັບ. 20 ພັນ. 10 20 ພັນກີບ. ແມ່ນ. ອາໂກ ຄ່ານ້ຳມັນກໍບໍ່ຄຸ້ມຊ້ຳ. ດຽວນີ້ນ້ຳມັນມັນຂຶ້ນແລ້ວ. ຂ້ອຍເຕີມ 50 ພັນ ເຮົາບໍ່ເຕັມຖັງຊ້ຳ. ແມ່ນ. ຂະໜາດຂ້ອຍເຕີມມື້ນັ້ນ 80 ຍັງບໍ່ເຫັນເຕັມຖັງ. ຖາມແດ່ນ້ອງ ຈະເປັນຄູແບບໃດ? ຄູອາສາ. ຄູອາສາຊື່. ແມ່ນ. ມື້ໄປມື້ບໍ່ໄປບໍ່? ແມ່ນ ມື້ໃດເຮົາຄາວຽກບໍ່ໄປກໍໄດ້. ອໍ ສອນໃນບ້ານນີ້ລະຫວາ? ແມ່ນ ຢູ່ໂຮງຮຽນນີ້ແຫຼະ. ຄິດວ່າແບບ ໄປແບບໄປສອນຕະຫຼອດຫັ້ນນະ ບໍ່ແມ່ນເນາະ? ໄປສອນຕະຫຼອດ ແຕ່ດຽວນີ້ຄາວຽກ ຄາກົນມັນ. ມັນໂຕເອງບໍ? ແມ່ນ ອັນນີ້ໄປສົ່ງແຮງເຂົາ. ໝ້ອງຫັ້ນບໍ ຫຼືວ່າແນວໃດ? ບໍ່. ອໍ ເຂົາເຈົ້າພອດຊື່ໆຫັ້ນເນາະ. ແມ່ນ. ຄິດວ່າ ຂ້ອຍຄິດວ່າຂອງເຈົ້າຊະດອກຢູ່ໃນຫັ້ນ ບໍ່ແມ່ນເນາະ? ບໍ່. ໄປຄູ່ມື້ ນ້ອງຫົວຊິເບິດຢູ່ບໍ່ຂາຍມື້ນີ້ເນາະ? ບໍ່ຮູ້. ບໍ່ເບິດ ອ້າຍເໝົາເດ້. ເໝົາໂລດ. ເໝົາເລີຍ ນ້ອງຊິຕົ້ມອີກຈັກໜ້ອຍ. ໃຊ່ ເອົາ ຍັງມີຢູ່ບໍ່? ຍັງ ຊື້ມາສອງສາມ. ຍັງມີຢູ່ເນາະ. ຍັງໝໍ້ໜຶ່ງຕົ້ມ. ອໍ ຍັງຫຼາຍ ໄປຮັບຢູ່ເຊໂປນມື້ນັ້ນນີ້ນະ. ແມ່ນ. ມື້ນັ້ນໄປຮັບຫາຈົນລົ້ມລົດ. ລົດລົ້ມ. ແມ່ນເດ້ ເບິດເດ້. ເອົາໄປເຮັດແນວໃດຄືລົ້ມ? ໃສ່ທາງໜ້າສອບໜຶ່ງ ທາງຫຼັງສອບໜຶ່ງ ຄົດນຳແດ່ ນີ້ຄັບ. ໃສວ່າບໍ່ໄດ້ແຫຼະນ້ອງ ຕອນນັ້ນ ອັນ ແມ່ນ ເຈົ້າເວົ້າວ່າມັນບໍ່ໄດ້ແຫຼະ. ມັນ ຕອນນັ້ນ ຕອນຊາຍຍັງ ເຂົາເຈົ້າເອົາມາແຕ່ສວນແລ້ວນະນີ້ນະ. ເຂົາມາສົ່ງມື້ວານນີ້ ແຕ່ວ່າບໍ່ມີຄົນຊື້ ເພາະວ່າມັນແພງເດ້ ເຂົາຂາຍອັນສອບ ອັນ 200,000 ປາຍພຸ້ນນະ 230,000 ແລ້ວບໍ່ມີຄົນຊື້ ແລ້ວບັດນັ້ນມັນຄ້າງຢູ່ໃນຫັ້ນ ຄົນບໍ່ໄດ້ຊື້ ບັດນັ້ນເຂົາຫຼຸດລາຄາອີກ ກໍເລີຍລົດລົງ. ແມ່ນ ຍັງຫຼາຍຢູ່ໃນຫັ້ນນະ. ບໍ່ ອ້າຍວ່າໄປຮັບຢູ່ນຳໝ່ອງສວນເຂົາເຈົ້າ ຈະວ່າຊິຖືກກວ່າເຂົາເຈົ້າເອົາມາ ຢູ່ສະຫວັນ ຢູ່ສະຫວັນພຸ້ນ. ອັນນີ້ສົ່ງມາແຕ່ສະຫວັນພຸ້ນນະນີ້ນະ. ແມ່ນ ເຂົາເອົາຂຶ້ນມາແຕ່ສະຫວັນ. ແມ່ນຕິ. ເອີ ຂ້ອຍເຫັນພໍ່ຄ້າຄົນໜຶ່ງລາວປູກຂາຍນະ ລາວເອົາໄປຂາຍໄດ້ ຂາຍດີ ຂາຍດີ ອັນເຂົ້າໂພດນະ ແຕ່ວ່າລາວປູກເອງໄດ໋ ລາວລົງທຶນເອງ ໄດ້ຂາຍດີອີ່ຫຼີ. ເຕັນຈະບໍ່ກະ ກິນເບິດແລ້ວບໍ່ ແກງຂີ້ເຫຼັກເມື່ອວານນີ້ຮະ ຫົວ? ເບິດແລ້ວ. ຮະ? ເບິດແລ້ວ ແມ່ແກງໜ້ອຍດຽວ. ມື້ນີ້ເຮັດຫຍັງກິນ? ບໍ່ມີແນວກິນ. ກິນເຂົ້າທ່ຽງລະ? ກິນແລ້ວຍັງບໍ່? ໂດຍ. ເຈົ້າເດ ຈະກິນເຂົ້າທ່ຽງລະ? ຍັງບໍ່ໄດ້ກິນບໍ່? ຢ່າຕົວະ ບໍ່ໄດ້ກິນກໍບໍ່ກິນລະ ເອີຍ ບໍ່ໄດ້ກິນກໍບອກບໍ່ໄດ້ກິນລະ. ບໍ່ ອ້າຍມີອັນນີ້ມາ ອ້າຍຊື້ກັບເຂົ້າມານັ້ນແຫຼະ ຊື້ມາອັນກ່ອງປາກໃຫຍ່ໆ. ນ້ອງຫົວນີ້ກິນຜູ້ດຽວນີ້ບໍ່ເບິດດອກ ກິນເທົ່າໃດກໍບໍ່ເບິດ. ອັນໃຈເຈີ ຜູ້ດຽວນະ. ໃສ ເລີ່ມແລ້ວບໍ່? ມັນສຸກແລ້ວ. ໂອ້ ຄືຊິສົດຄັກເນາະ ແບບວ່າມັນອັນນັ້ນອັນນີ້ ຈະກະໄດກະໄຈມາ ເຈັນເຈີແລ້ວ ນຸ້ມແລ້ວ ສຸກແລ້ວ ມັນສຸກແລ້ວ. ມັນຟົດສອງເທື່ອແລ້ວກໍສຸກເລີຍ. ມີແຕ່ເອົາມາປອກແລ້ວກໍຊີມລອງເບິ່ງເນາະ. ນ້ອງມະນີບໍ່ໄດ້ໄປນຳຕິ? ບໍ່. ຫົວເຈົ້າເຮັດແນວໃດໄປບາດນີ້? ເຈົ້າອັນໄປຂາຍຜູ້ດຽວ? ໃສ່ກະຕ່າ ໃສ່ກະຕ່າ ແລ້ວໃສ່ທາງໜ້າລົດ. ເມື່ອວານກໍມາຫານ້ອງຫົວເພິ່ນ ເມື່ອວານມາແບບລົມ ບໍ່ໄດ້ລົມເມື່ອວານນີ້ ບັດມື້ນີ້ບັດລົມໂປ້ງບາດນີ້. ເອົ້າ ເອົ້າ ອໍ ໂຕ ໂອ້ ໄປອີກ. ເອົາມາ ມາ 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 ເອົາມາໄດ້. ໂອ້ ລະວັງໄດ໋ ລະວັງໄດ໋. ອໍ ບໍ່ໄດ້ປອກກາບປານໃດລະວະ? ບໍ່. ໂອ້ຍ ຮ້າຍກວ່ານ້ອງງົວ ແລ້ວວ່ານ້ອງງົວຊະດອກ. ແລະ ເບົາຄືລະ. ເອີ ຕົ້ມຈັກນາທີນີ້ນ້ອງຫົວ? ໂດຍ ເອີ ຊົ່ວໂມງໜຶ່ງພຸ້ນ. ເອີ ປາດໂຕ ຢ້ານມັນບໍ່ສຸກ. ເອີ ມາບ່າວອັນເກີມາ. ເອີ ເຮົາບາຍມາມື້ນີ້ມັນນຸ້ມແລ້ວກໍຖືວ່າມັນສຸກເນາະ. ແມ່ນ. ມັນຟົດສອງເທື່ອແລ້ວມັນສຸກ. ນຸ້ມໆໆ ກິນຄືຊິຫວານດີເຂົາວ່າ. ໃນໃສໂຕທີ່ວ່າຊື້ມາ? ເອົາແພັກໃສ່ຖົງນີ້ຈັກອັນນັ້ນນີ້ນະ? ໃສ່ຖົງ ບໍ່? ແມ່ນ ໃສ່ຖົງ. ບໍ່ມີຈັກໝາກໃສ່ອັນ ສອງ. ອໍ ໝາກລະ 5,000. ແມ່ນ. ໝາກລະ 5,000 ໄດ້ກຳໄລຢູ່ປະມານ 10-20 ພັນກີບ ເຕີມນ້ຳມັນກໍບໍ່ພໍວ່າຊັ້ນເນາະ. ໂອ້ຍ ພີ່ນ້ອງເອີຍ ຂາຍ 20 ແລ້ວເປັນຫຍັງ? ເຈົ້າບໍ່ຊື້ຕິ? ເອີ ແລ້ວກັນເນາະ. ເບິດຢູ່ບໍ່ມື້ດຽວ? ບໍ່ເບິດດອກ. ບໍ່ເບິດແລ້ວເຮັດແນວໃດ? ບໍ່ ສົມມຸດວ່າມັນບໍ່ເບິດແລ້ວເຮັດແນວໃດ? ມັນເອົາມາມ້ຽນແລ້ວກໍຕົ້ມອີກ ອຸ່ນບໍ່? ປົກກະຕິຂາຍເບິດ. ບໍ່ຮູ້ວ່າ ວ່າເອົາ ສົມມຸດວ່າຂາຍບໍ່ເບິດແລ້ວ ເອົາມາແລ້ວເອົາໃສ່ຕູ້ເຢັນມ້ຽນບໍ່? ບໍ່ ປົກກະຕິອັນຂາຍເບິດຕະຫຼອດ. ຂາຍເບິດບໍ່? ແມ່ນ. ເອີ. ຫຍັບກ່ອນ. ເອົາອັນມ້ຽນກ່ອນຊະ. ເຜັດ ພີ່ນ້ອງເຜັດ. ເອີ ເອົາ ໝາກລະ 5,000 ບໍ່ຮອດ ອັນສອງໝາກນີ້ 20 ບາດໄດ໋ພີ່ນ້ອງເອີຍເນາະ. ສົມມຸດວ່າເປັນເງິນໄທນະ ພໍກິນໄດ໋. ເອີ. ເມື່ອຄືນນີ້ຝັນເລກບໍ່? ບໍ່. ເອົ້າ ແລ້ວວ່າຝັນ ກໍຊິຊື້ເລກໄທຢູ່. ມື້ນີ້ວັນທີເທົ່າໃດ? ວັນທີ 12. ທີ 12 ວັນທີ 16 ພຸ້ນເລກໄທອອກເນາະ. ຄັກຢູ່ເດ້ພີ່ນ້ອງເນາະ. ຈັກຝັນຫຍັງມື້ຄືນນີ້ລືມ. ອັນນີ້ອ້າຍຊິເອົາອັນ ເອົາຄົນອອກເບິດກ່ອນ ຄົນເອົາອັນອາມ້ຽນຢູ່ນີ້ກ່ອນ. ດຽວຊິໃຫ້ຊີມເບິ່ງ ເພາະວ່າຮ້ານເຂົາເຈົ້າເປີດໃໝ່ເດ້ ກັບເຂົ້າ. ຮ້ານກັບເຂົ້າເຂົາເຈົ້າເປີດໃໝ່ ວ່າຢາກໃຫ້ຊີມເບິ່ງວ່າ ແບບວ່າມັນຊິແຊບບໍ່ນະ. ຮ້ານຢູ່ໃສ? ຢູ່ພຸ້ນ ຢູ່ແຖວບ້ານດົງພຸ້ນແຫຼະ. ອໍ ເຈົ້າບໍ່ເຄີຍກິນດອກ. ຈຸເຈົ້າມັກແບບໃດ ອາຫານຕາມສັ່ງ? ຜັດກະເພົາທະເລ ມີຜັດກະເພົາໝູ. ບໍ່ເຄີຍກິນ. ຜັດກະເພົາທະເລ. ບໍ່ເຄີຍກິນ. ບໍ່ເຄີຍກິນ. ເປັນຫຍັງຄືບໍ່ເຄີຍກິນ? ບໍ່ມີເງິນຊື້. ບໍ່ມີເງິນຊື້. ໂອ້ຍເນາະ. ຢາກໃຫ້ຂ້ອຍໄດ້ເວົ້າຄວາມຈິງ. ເວົ້າຄວາມຈິງເລີຍເນາະ. ເວົ້າຄວາມຈິງເລີຍນ້ອງຮວນ. ໂອ້ຍເນາະ. ໂອ້ໂຫ. ອໍ ອີ່ຫຼີ. ນາຍຄູກະບາງທີບໍ່ວ່າງກະບໍ່ໄປສອນເນາະ. ແມ່ນ. ເດັກນ້ອຍຂີ້ດື້ບໍ່ ເວລາສອນ? ໂຄດດື້. ຂ້ອຍກໍມັກຢູ່ ມັກສອນເດັກນ້ອຍນີ້ ແຕ່ແບບເດັກນ້ອຍຂີ້ດື້ກໍບໍ່ໄຫວຄືກັນ. ນັກຮຽນ 20 ປາຍຄົນ. ຈະສອນຫ້ອງໃດຫະ? ອະນຸບານ. ອະນຸບານນະຈະສອນ? ໂອ້ຍ ອະນຸບານກໍແມ່ນແຫຼະ ເດັກນ້ອຍເນາະ ກະດື້ຫັ້ນແຫຼະ. ຈະຕ້ອງລັອກແນ່ເນາະ. ໂອ້ ມັນຄືຍັງຂຽວຢູ່ເນາະ ຄືຂຽວແລ້ວເນາະ. ມັນຂຽວ ມັນຂຽວຊື່ໆເນາະ. ແມ່ນ ແຕ່ມັນສຸກແລ້ວ. ສາລີນີ້ມັນສຸກໄວ ເພາະມັນຟົດນ້ຳສອງເທື່ອ. ໝໍ້ໜຶ່ງນີ້ກໍຫຼາຍໜ່ວຍຢູ່ເດ້ພີ່ນ້ອງ ຫຼາຍອັນ ຫຼາຍຜັກຢູ່. ແຕ່ເກົ່າເພິ່ນໄປນຳກັນແຫຼະສອງຄົນເພິ່ນເນາະ. ຂາຍຮອດເມືອງນອງ. ຂາຍຮອດເມືອງນອງ. ຂາຍຢູ່ເມືອງນອງຫັ້ນຖົງລະ 20 ພັນ ເພາະວ່າເຮົາໄປໄກເດ້. ນີ້ແຖວບ້ານ ນ້ຳມັນລົດ. ແຖວບ້ານເຂົາບໍ່ຊື້ຖົງ 20 ເພາະວ່າເຂົາເຈົ້າເອົາມາ ບ້ານເຮົາ ຂາຍ ເຂົາເຈົ້າບໍ່ຊື້ດອກເນາະ. ແມ່ນ. ແຖວບ້ານນອກເຮົາໄປຂາຍເຂົາຊື້. ເພາະວ່າບໍ່ມີຄົນໄປຂາຍ. ຄົນປູກນະ ເຂົາເຈົ້າຂາຍອັນຍົກແລ້ວແຫຼະພີ່ນ້ອງເອີຍເນາະ ແບບວ່າເຂົາເຈົ້າ ຄົນທີ່ວ່າເຂົາເຈົ້າໄປຮັບຊື້ນະ ເຂົາເຈົ້າກໍມາຂາຍຕໍ່ ຂາຍຕໍ່ ເຂົາເຈົ້າກໍກິນກຳໄລ ກິນກຳໄລຫຼາຍເຕີບແລ້ວ ຄິດວ່າປະມານ 40 50 ພຸ້ນຈັກກິນກຳໄລ. ໃສ່ສອງໜ່ວຍ ສອງໜ່ວຍສະຫຼັບເອົາເນາະ. ແມ່ນ. ມີໜ່ວຍນ້ອຍໜ່ວຍໃຫຍ່ໃສ່ພີ່ນ້ອງເອີຍເນາະ ແຕ່ວ່າໃສ່ໜ່ວຍໃຫຍ່ເບິດມັນກໍບໍ່ຄັກເນາະ. ຕົວໃນເຕີກໍ ຕອນຂ້ອຍຊື້ຢູ່ບ້ານນາແພກກໍໃສ່ຊອງຜັກແບບນີ້ແຫຼະ 10 ພັນກີບ ເຂົາເຈົ້າຂາຍກໍໄດ້. ຊິແລ້ວແຫຼະກົ້ນມັນນ້ອງ. ແມ່ນ ຍັງແຕ່ເອົາຂຶ້ນລົດຊື່ໆ. ນ້ອງຫົວເດ້? ປູກເບິດແລ້ວ. ປູກແລ້ວເບິດແລ້ວເນາະ. ເສຍຫຍ້າເບິດແລ້ວ. ເສຍແລ້ວບໍ່ຫຍ້າ? ເສຍເບິດແລ້ວ. ຝົນຕົກໃສ່ເທື່ອໜຶ່ງສອງເທື່ອມັນຈະຂຶ້ນເດ້ເນາະ ຫຍ້າເນາະ. ເອົາເບິດບາດນີ້. ໄປເອົາກັບເຂົ້າມາໃຫ້ກິນກ່ອນເດີ ໄປອັນໃຫ້ເຈົ້າຊີມກ່ອນເດີນະ. ເອົາກ່ອນພີ່ນ້ອງເອີຍເນາະ ຊີມເລີຍບາດ ນ້ອງຫົວກັບນ້ອງອັນນັ້ນ. ໃນນີ້ບໍ່ໄດ້ມີ ບໍ່ໄດ້ມີຫຍັງເລີຍພີ່ນ້ອງເອີຍເນາະ ມີແຕ່ອັນນັ້ນຊື່ໆ ມີແຕ່ນ້ຳ ມີແຕ່ນ້ຳກັບອັນນັ້ນ ມີແຕ່ນ້ຳກັບ ເບີ 1 ໂມງເຮົາ ຕໍ່ 5 ໂມງ. ອັນນີ້ພີ່ນ້ອງເອີຍ ນ້ຳກັບ ເອົ້າ ວ້າ ຂອບໃຈ. ໂດຍ ເອົ້າ ຂອງເຈົ້າ. ຂອບໃຈ. ລອງແກະເບິ່ງເນາະ. ມັນຄືອີ່ຫຍັງວະ? ເອົ້າ ຕົວະໄດ້ໃສ ໃຫ້ບໍ່ໄດ້ຕົວະ. ໃຫ້ພີ່ນ້ອງເບິ່ງນຳກັນເດີ. ປາດໂທ້ ກັບເຂົ້າພິເສດເດ້ເນາະ. ຮະ ແມ່ນຕິ. ຮະ ເອີຍ ມຸນຈານ ເປັນຫຍັງຄືພາກັນຕົກໃຈ? ດີໃຈອະ. ເຢ້. ຈົນເວົ້າບໍ່ອອກ. ຕົວເຈົ້າຄິດວ່າເຂົ້າອີ່ຫຼີບໍ່ເຈົ້າ? ແມ່ນ. ຄິດວ່າເຂົ້າອີ່ຫຼີເດ້. ບໍ່ໄດ້ ແບບວ່າໃຫ້ທຳມະດາ ມັນບໍ່ຄັກຫັ້ນນະເນາະ ກໍເລີຍວ່າສະໄພລອງເບິ່ງ. ບໍ່ເຄີຍມີຄົນສະໄພ ຄັ້ງແລກໃນຊີວິດ. ແມ່ນບໍ່? ແມ່ນ. ເອີ ເອີຍ ຄິດວ່າເຂົ້າແທ້ເດ້. ໂອ້ ຂອງນ້ອງຫົວຄືພິລຶກແທ້. ມືຈົນສັ່ນ. ເທົ່າໃດເອົາຫົວ? ບໍ່ຮູ້. ຂອງເຈົ້າເທົ່າໃດຂອງເຈົ້າ? ບໍ່ແມ່ນປຶກ 5 ລ້ານບໍ່ຈັກຂອງເຈົ້າ? ຄືຫຼາຍແລ້ວ. ກິນດູນ້ຳຫາ ຮ້ານເຂົາເຈົ້າເປີດໃໝ່ເດ້ນີ້ ນ້ຳນີ້ນະ. ໃຫ້ອ້າຍອັນນີ້. ບໍ່ ອ້າຍບໍ່ເອົາ. ໃຫ້ອ້າຍ. ອ້າຍບໍ່ ອ້າຍກິນບໍ່ໄດ້ ອ້າຍເຈັບຄໍຢູ່. ເອີ. ອັນນີ້ຄືເຊີໄພນ້ອງເພິ່ນຄັ້ງແລກເລີຍພີ່ນ້ອງ. ເປັນຄັ້ງແລກໃນຊີວິດເລີຍນະ. ເອີ ນ້ອງຫົວນີ້ຫຼາຍເທື່ອແລ້ວນ້ອງຫົວ ແຕ່ວ່າກໍບໍ່ຄືຕະກີ້ ບໍ່ຄືແບບນີ້ເນາະ. ນ້ອງຄິດວ່າເຂົ້າ. ເປີດອອກມາ ມັນຕົກໃຈເລີຍກີ້ນີ້ ຮ້ອງໂອກເລີຍ ນ້ອງຫົວຮ້ອງເລີຍພີ່ນ້ອງເອີຍ. ປ້າ ແຊບບໍ່? ຈົນປາກໝາກສາລີ ສາລີກໍຖິ້ມເລີຍ ພີ່ ເບິ່ງແດ່ ຖິ້ມໄປເລີຍພີ່ນ້ອງເອີຍເນາະ. ເນາະ ຂ້ອຍເວົ້າວ່າຂ້ອຍຊິເໝົາໝາກສາລີອັນນ້ອງຫົວ ເວົ້າຫຍອກລາວພີ່ນ້ອງເອີຍເນາະ. ເອີ ບໍ່ໄດ້ຄິດ ນ້ອງຄິດວ່າເຂົ້າແທ້ ນ້ອງເປີດມາຊິກິນ. ຂ້ອຍຄິດວ່າອາຫານຕາມສັ່ງອັນນີ້. ເປີດອອກມາ ມີແຕ່ເງິນກັບອັນນ້ຳຊື່ໆຕິ. ເອົາ ກະເງິນນີ້ກໍເປັນເງິນຜູ້ໃຫຍ່ໃຈດີແຫຼະເນາະ. ໂດຍ ກໍຄືແບບເປັນເງິນຂອງແມ່ນີເນາະພີ່ນ້ອງ. ເພິ່ນຝາກມາໃຫ້ນ້ອງຫົວນະ 250 ແລ້ວກໍໃຫ້ນ້ອງຫຍັງເກາະ? ມະນີວົງ. ນ້ອງມະນີວົງນີ້ 50 ດອນ ກະ 1 ລ້ານກັບ 50 ພັນພີ່ນ້ອງ. ນ້ອງຫົວນີ້ໄດ້ຢູ່ ຂອງລາວນີ້ໄດ້ 5 ລ້ານກັບ 1 ແສນກັບ 50 ພັນພີ່ນ້ອງເອີຍເນາະ. ຊິເອົາໄປເຮັດຫຍັງກະແລ້ວແຕ່ເຈົ້າເດີຫົວເດີ. ໂດຍ ເຈົ້າບໍລິຫານເອົາ ເຈົ້າຢາກໄດ້ອັນນີ້ເຈົ້າກະອັນນັ້ນມ້ຽນ. ໂດຍ ເນາະ ສະສົມມ້ຽນ. ໂດຍ ເພິ່ນກໍບໍ່ໄດ້ວ່າ ເອີ ຊິໃຫ້ນ້ອງຫົວເອົາໄປເຮັດຮ້ານເດີ ອີ່ຫຍັງປະມານນີ້ນະ. ມີແຕ່ແບບນ້ອງເພິ່ນຢາກໄດ້ກໍໃຫ້ນ້ອງເພິ່ນເກັບມ້ຽນຫັ້ນນະເນາະ. ໂດຍ ຕອນນີ້ຄ່າສ້າງກໍບໍ່ຮູ້ວ່າເພິ່ນເອົາເທົ່າໃດ ຍັງບໍ່ໄດ້ຮູ້ເລີຍເດ້ພີ່ນ້ອງເອີຍເນາະ. ເຮົາຕ້ອງຖາມເພິ່ນອີກເທື່ອໜຶ່ງກ່ອນເນາະ ເນາະ. ໂດຍ ທາງນ້ອງອັນນີ້ກໍຄືແບບເພິ່ນເບິ່ງໃນຄລິບວ່ານ້ອງມະນີວົງນີ້ເປັນຄູອາສາວ່າຊັ້ນເນາະ ໝູ່ຂອງນ້ອງຫົວແຫຼະວ່າຊັ້ນເນາະ. ກໍເລີຍວ່າ ຄິດໄດ້ວ່າ ຜູ້ທີ່ວ່າໄປກັບນ້ອງຫົວຕະຫຼອດນະ ບໍ່ວ່າ ເພາະວ່າຂ້ອຍກໍບໍ່ໄດ້ຮູ້ເດ້ວ່າເຈົ້າເປັນຄູອາສາ. ເປັນຄູອາສາເນາະ. ໂດຍ ໂອເຄເນາະ ກ່ອນອື່ນກະຝາກນ້ອງຫົວເນາະ ຂອບໃຈໄອ້ແມ່ ແມ່ນີແດ່ເດີເນາະ. ໂດຍ ເພິ່ນກໍຢູ່ເມືອງນອກເມືອງນາພຸ້ນແຫຼະ ແຕ່ວ່າຢູ່ທາງຕ່າງປະເທດເດີ. ຂໍຂອບໃຈທາງແມ່ນີທີ່ຝາກເງິນມາໃຫ້ລູກ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ບໍ່ວ່າແມ່ຈະເຮັດທຸລະກິດຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີແມ່ເດີ ສາທຸ. ໂອເຄ ເອົາທາງນ້ອງມະນີບາດນີ້. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ໄດ້ຫຼາຍເທົ່າພັນເທົ່າເດີແມ່ເດີ. ຂອບໃຈຫຼາຍໆທີ່ຝາກເງິນໃຫ້ລູກ ຂໍໃຫ້ສຸຂະພາບແຂງແຮງເດີ. ສາທຸ ສາທຸ. ໂອ້ ໂດຍໆ ພາກັນດີໃຈເລີຍເນາະ. ຂອບໃຈອ້າຍ. ໂດຍໆ ໂອ້ຍ ບໍ່ຄິດວ່າຊຸມເພິ່ນຊິຕົກໃຈຂະໜາດນີ້ເລີຍເນາະ. ຕົກໃຈເນາະ ເປີດໃສ່ໝາກສາລີ ເປີດມາຊິກິນເຂົ້າ ບໍ່ເຂົ້າໃຈເດ້. ໂດຍໆ ນ້ອງເອີຍເນາະ. ດີໃຈ ດີໃຈນຳພີ່ນ້ອງເອີຍເນາະ. ເມື່ອວານນີ້ເຂົ້າມາຫານ້ອງຫົວ ແລກໆ ອ້າຍໂທຫານ້ອງຫົວວ່າ ອ້າຍມີວຽກນຳເຈົ້າວ່າ ກໍເລີຍບອກນ້ອງຫົວວ່າ ໃຫ້ໄປບອກເຈົ້າແດ່ວ່າຊັ້ນ. ແຕ່ນ້ອງເພິ່ນກໍມາໄດ້ແລ້ວພີ່ນ້ອງເນາະ. ໂດຍ ກໍບໍ່ມີຫຍັງຫຼາຍເນາະ. ກ່ອນອື່ນລູກໃນນາມສະພານບຸນກໍຂອບຄຸນແມ່ນີຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເນາະ. ໃຫ້ນ້ອງຫົວມາ 250 ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານເທົ່າພຸ້ນເດີແມ່ເດີ. ແລ້ວກໍໃຫ້ນ້ອງມະນີວົງມາ 50 ກໍຂໍໃຫ້ກັບຄືນໄປຫາແມ່ເປັນໝື່ນເປັນແສນເປັນລ້ານເທົ່າດອນລາພຸ້ນເດີແມ່ເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງໆ ເພິ່ນກໍຂໍໂຕແລ້ວເດີເນາະ. ມື້ນີ້ເຊີໄພຣສ໌ນ້ອງໆ ເພິ່ນກໍສຳເລັດເປັນທີ່ຮຽບຮ້ອຍແລ້ວ. ຂອບໃຈ FC ທຸກໆຄົນທີ່ມາເບິ່ງມາຊົມຄລິບພວກນ້ອງເດີ. ຂໍຂອບໃຈ ແລ້ວກໍຂໍໃຫ້ຢູ່ດີມີແຮງເບິດທຸກຄົນເດີ. ສາທຸ ໂດຍ ສາທຸເນາະ. ເອົາ ໄປແລ້ວ ລ່ຳລາແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ເອົາ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ.